ສະບາຍດີ ມື້ນີ້ກະເປັນມື້ຄ່ອຍຄ່ຳຍາມແລງເນາະ ເວລາປະມານ 17 ໂມງເນາະ ທາງຊ່ອງ ຄວາມສຸກທີວີ ເຮົາກະໄດ້ມາ ມື້ນີ້ລອງມາໃສ່ກຸ້ງເບິ່ງ ອຸປະກອນໃສ່ຈັບກຸ້ງ ຢູ່ໃນນ້ຳເຊມັນຈະຄືກັນກັບຢູ່ໃນໜອງບໍ່? ເພາະວ່າຈັບຢູ່ໃນໜອງມັນຈະໄດ້ຫຼາຍເດ້ເນາະ. ເປັນກຸ້ງຂາວເນາະ ເປັນກຸ້ງ ແຕ່ວ່າຈັບຢູ່ນ້ຳເຊມັນຈະມີກຸ້ງຂາວບໍ່ລະຊ່ວງນີ້. ຈະໃນອຸປະກອນເຮົາຈະມີໄຊກຸ້ງເນາະ ຢູ່ລາວເຮົາເອີ້ນວ່າໄຊກຸ້ງເນາະ ຢູ່ນ້ຳເຊໂດນນີ້ເດີ ຢູ່ສາລະວັນເດີ ເຮົາມີໄຊກຸ້ງເນາະ. ດຽວເຮົາຈະໄດ້ເບິ່ງເນາະ ນີ້ອຸປະກອນໄຊກຸ້ງ ຕົວນີ້ເຮົາຈະມາໃສ່ເຫຍື່ອຂອງມັນ ກໍຄືເຫຍື່ອເຮົາເອົາສູດນີ້ເນາະ ສູດອີ່ຫຍັງເກາະ ມີເຂົ້າ ເຂົ້າແລ້ວເຮົາກໍມາຈີ່ ຈີ່ ຈີ່ເນາະ ມັນກໍມີໃສ່ຮຳປະສົມ ໃສ່ເລີຍປະລິມານທີ່ເໝາະສົມເນາະ ເຮົາຊິໃສ່ໝົດເລີຍເນາະ. ປະມານແປດອັດ ລອງເບິ່ງເຮົາຊິໄດ້ຈັກໂຕມື້ນີ້ ເພາະວ່າຢູ່ນ້ຳເຊມັນຈະບໍ່ຄືຢູ່ໜອງເນາະ ເພາະຢູ່ໜອງນີ້ຖືວ່າຖືກດີເນາະ. ເຂົ້າຈີ່ຮຳ ແລ້ວກໍທາປາແດກ ແລ້ວເຮົາມາຈີ່ ຈີ່ເຂົ້າເນາະ ນີ້ສູດນີ້ເນາະ ຖ້າຜູ້ໃດມັກກໍລອງເບິ່ງ ຖ່າຍເອງຈັບເອງອີກກອກກໍໄດ້ ຈອກໂທລະສັບເດີພີ່ນ້ອງເດີ. ພາບບໍ່ແຈ້ງ ເຮົາໃສ່ແປດອັນລອງເບິ່ງ ເຮົາກໍຈະຕັດກະຕຸກປະມານນີ້ ແລ້ວກໍເຈາະຮູເນາະ ເຮັດໃຫ້ມັນເຂົ້າແລ້ວ ແລ້ວກໍເຮັດໄມ້ສຽບ ເພື່ອມັນຈະບໍ່ເສຍ ມັນບໍ່ໄຫຼ ຖ້າວ່າຈະສຽບໃສ່ຕາມດິນ ຄືຢູ່ຕາມໜອງເນາະ. ບໍ່ໄດ້ມາຫຼິ້ນເກມເດ້ບັດນີ້ເນາະ ໂອເຄ ຈະໃສ່ຄົບຢູ່ບໍ່ ແປດອັນເນາະ ມືດຽວໄດ້ໃສ່ ໃສ່ປະມານນີ້ເນາະ ໃສ່ເຂົ້າໄປໃນເລີຍເດີ. ໃສ່ໜ້ອຍໃສ່ຫຼາຍແລ້ວແຕ່ເນາະ ໃສ່ໜ້ອຍໆກໍໄດ້ ໂອເຄ ບໍ່ເປັນຫຍັງ ໃສ່ໜ້ອຍໆ ໂອເຄ ໄດ້ໝົດແລ້ວເນາະ. ໄປ ບັດນີ້ເຮົາໄປວາງອັນທີໜຶ່ງກັນຢູ່ໃສເດ. ເຮົາລອງວາງຢູ່ໃກ້ຫີນເບິ່ງເນາະ. ໂອ້ ປາຫຼາຍ. ຕັ້ງຢູ່ທີ່ວ່າ ນ້ຳມັນຈະຂຸ້ນເນາະ. ໂອເຄ ເຮົາວາງ ເຮົາຈະສຽບປາຕາມນີ້ເນາະ ຖ້າບໍ່ມີເຮົາກໍເອົາຫີນເຕັງ. ທີໜຶ່ງ ລອດ. ໃຊ້ເວລາຈັກນາທີເດ້ ຊິວາງເພື່ອມັນແລ້ວ. ຕອນນີ້ເວລາປະມານ 17 ໂມງເນາະ 5 ໂມງຂອງປະເທດລາວ. ຄັນອິນເດຍກໍຊິຕ່າງຫາກ. ໂອ້ຍ ເຮັດຈະໄດ້ລະ ຊິຊື້ຈະໄດ້ເປັນບັດ. ໂອເຄ ຖືເບິດຢູ່. ຈົ່ງໄວ້ອັນໜຶ່ງໄປໃສ່ທາງລຸ່ມ. ປາຢູ່ ໂອ້ໂຫ. ກ້ວຍໃຜ. ໃສ່ກໍບໍ່ໃສ່ຍາກດອກ ໃສ່ຕາມຫີນຕາມຫຍັງ. ດຽວລອງໃສ່ບ່ອນນີ້ກ່ອນ. ອັນຈິງເຂົາຈະເຮັດຍາວເນາະ ເຮັດຍາວໆໄປກວ່ານີ້. ມີຫີນບໍ່ເດ? ໄດ້ບໍ່ໄດ້? ເຮັດຍາວໆເພື່ອມັນ ທີສອງເນາະ ຈື່ໄປເລື້ອຍມື້ອື່ນ. ໂອ້ ປາພີ່ນ້ອງ. ໃສ່ເພິ່ນ ລອງໃສ່ແບບບໍ່ໃສ່ຕາມຫີນ ໃສ່ຕາມອັນນັ້ນ ຕາມຫາດເນາະ ອາດຈະມີ. ການໃສ່ກໍຈະປະມານນີ້ແຫຼະເນາະ. ນີ້ ຕັບແຂນເນາະ. ສີ່ອັນ. ເປັນຕົວຢ່າງ ຊິມີຈັກໂຕ ຖ້າເກີດວ່າປະມານອັນໜຶ່ງນີ້ມີປະມານຫ້າຫົກໂຕ ຖືວ່າປະສົບຜົນສຳເລັດເນາະ ເພາະວ່າຢູ່ ໝາຍໄວ້ກັນລືມ. ເນາະ ໃສ່ໄປເລື້ອຍໆ ຈົນເບິດ. ຍັງສອງອັນ ໃສ່ບໍ່? ໃສ່ນີ້ໂນດ ເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອເຄ ຄົບ. ຢ່າລົງ. ນີ້ ໂອເຄ ອັນສຸດທ້າຍ. ວ້າວ ນີ້ເລີຍເວີຍ. ໂອເຄ ຈົບແລ້ວເນາະ. ມື້ນີ້ມື້ອື່ນເຮົາຈະ ມາຢາມເບິ່ງວ່າ ແລ້ວກໍມາລຸ້ນກັນວ່າ ມັນຈະໄດ້ຈັກໂຕ ຕ້ອງນັບວ່າຈັກໂຕເນາະ ບໍ່ນັບວ່າຈັກໂລ ຈັກໂລມັນຊິກິນຍາກ. ເບິ່ງຕົວນີ້ເນາະ. ປະມານນີ້ລະໃສ່ ປະມານນີ້ລະໃສ່. ເຄມີເນາະ ສອງໂຕ. ຖືວ່າໂອເຄຫຼາຍເນາະ ຕົ້ນລັງທີ່ແບບວ່າເຮົາໃສ່ຕາມ ຈະບໍ່ມີເນາະ ແຕ່ວ່າມັນຢູ່ໃນນີ້ຈະໄດ້ສອງໂຕ.